ບັດນີ້ຕູ້ວັງຊິມາແນະນຳວິທີການເປີດບລູທູດເຂົ້າກັບເຄື່ອງລຳໂພງເນາະ. ຕົວນີ້ກໍເປັນເຄື່ອງ Q7 ເປັນ Q7 ຕົວນີ້ກໍເປັນອັນຄອມພິວເຕີທີ່ວ່າເຮົາຈະເປີດເຂົ້າກັບບລູທູດເນາະ. ແລ້ວກະຜູ້ໃດທີ່ວ່າອັນມີອັນຮູບສາມຫຼ່ຽມຢູ່ບ່ອນນີ້ ກະເປັນບ່ອນທີ່ວ່າເຮົາເປີດບລູທູດເຂົ້າໄປນີ້ ມັນຈະເຫັນບລູທູດບ່ອນນີ້ເນາະ. ກໍລະນີທີ່ວ່າບໍ່ມີບັດນີ້ນະ ຜູ້ໃດທີ່ວ່າບໍ່ເຫັນມີບລູທູດຢູ່ບ່ອນນີ້ ກະໃຫ້ເຂົ້າໄປຢູ່ໃນສະຕາດ ວ່າຈະເປັນວິນໂດ 10 ວິນໂດ 11 ກະເຂົ້າຄືກັນ ແລ້ວກະໄປທີ່ການຕັ້ງຄ່າ ໄປການຕັ້ງຄ່າ ແລ້ວກະມາຢູ່ທີ່ດີໄວ ດີໄວບ່ອນນີ້ ເຂົ້າໄປແລ້ວມັນຈະເຫັນມີອັນບລູທູດບ່ອນນີ້ເນາະ ມັນຈະມີບລູທູດບ່ອນນີ້ ມີບລູທູດ. ຖ້າວ່າຜູ້ໃດທີ່ວ່າມີອັນສາມຫຼ່ຽມຢູ່ບ່ອນນີ້ ເຫັນອັນບລູທູດບ່ອນນີ້ ແລ້ວກະຄລິກຂວາໃສ່ ແລ້ວກະໄປທີ່ແອັດບລູທູດນີ້ເລີຍເນາະ. ຖ້າຫາກກໍລະນີວ່າມັນບໍ່ມີຫັ້ນນະ ມັນບໍ່ມີບ່ອນນີ້ ກະໃຫ້ເຂົ້າໄປຢູ່ທີ່ແອັດບລູທູດຢູ່ເທິງພີ້ເນາະ. ເຂົ້າໄປຢູ່ທີ່ອັນສະຕາດ ແລ້ວກະມາທີ່ຕັ້ງຄ່າ ແລ້ວກະແອັດບລູທູດຢູ່ເທິງພີ້ ແອັດບລູທູດ ແລ້ວມັນຈະຄົ້ນຫາບລູທູດ ແລ້ວກະລົງມາທີ່ບລູທູດອີກເນາະ ແລ້ວກະລໍຖ້າການຄົ້ນຫາວ່າມັນຈະພົບເຫັນອັນເຄື່ອງສຽງຂອງເຮົາບໍ່. ເຮົາຕ້ອງຈື່ເຄື່ອງສຽງຂອງເຮົານະ ຄືຕົວນີ້ເປັນ Q7 ບັດນີ້ນະ ຄລິກເຂົ້າໄປແລ້ວ Q7 ນະ ລໍຖ້າເບິ່ງເນາະ. ນີ້ມັນເຂົ້າແລ້ວບັດນີ້ນະ. ຕົວນີ້ກໍຖືວ່າເຮົາສາມາດເປີດເພງເປີດຫຍັງກໍເຂົ້າໄປຢູ່ໃນອັນເຄື່ອງບລູທູດຂອງເຮົາ. ຜູ້ໃດທີ່ວ່າຍັງເຮັດບໍ່ໄດ້ ຫຼືວ່າຍັງບໍ່ຮູ້ ຫຼືວ່າຜູ້ໃດຮູ້ແລ້ວກໍເລື່ອນຜ່ານກໍໄດ້ນະ. ກໍຖືວ່າເປັນສິ່ງງ່າຍໆ ທີ່ວ່າບາງຄົນຍັງບໍ່ຮູ້ເຮັດເທື່ອ. ໂອເຄເນາະ.